ອົງການປົກຄອງເມືອງສາລະວັນສົມທົບກັບບ້ານນາເລັກ ນາກົກໂພ ແລະ ອົງການພຸດທະສາສະໜາສຳພັນເມືອງສາລະວັນ ເປີດຂະບວນການກໍ່ສ້າງເສັ້ນທາງເບຕົງເສີມເຫຼັກ, ເສັ້ນທາງຮ່ອມເຂົ້າວັດ, ທາງຮ່ອມບ້ານທີ່ເປ່ເພ, ເຊິ່ງບ້ານນາເລັກເປັນບ້ານໜຶ່ງທີ່ນອນຢູ່ໃນໃຈກາງເທດສະບານເມືອງສາລະວັນ, ມີພົນລະເມືອງ 2,000 ກວ່າຄົນ, ມີ 400 ກວ່າຫຼັງຄາເຮືອນ, 400 ກວ່າຄອບຄົວ, ໃນນັ້ນພະນັກງານລັດກວມເອົາ 80 ສ່ວນຮ້ອຍ, ທຸລະກິດຄ້າຂາຍກວມ 15 ສ່ວນຮ້ອຍ ແລະ ເຮັດການຜະລິດ 5 ສ່ວນຮ້ອຍ. ທ່ານນາງ ຫັດສະດີ ຈູໄລວົງ ເລຂາໜ່ວຍພັກໃນບ້ານນາເລັກ ນາກົກໂພ ໄດ້ລາຍງານວ່າ ໃນໄລຍະຜ່ານມາໄດ້ພະຍາຍາມບູລະນະສ້ອມແປງເສັ້ນທາງທີ່ເປ່ເພໃນຈຸດຕ່າງໆພາຍໃນເຂດບ້ານ ມູນຄ່າຫຼາຍກວ່າ 40 ລ້ານກວ່າກີບ, ໂດຍແມ່ນການລິເລີ່ມຈາກຄະນະສົງພາຍໃນວັດນາເລັກ ນາກົກໂພ ນຳໂດຍພະອາຈານ ຕວນ ລຸນນະວົງສາ ປະທານອົງການພຸດທະສາສະໜາເມືອງສາລະວັນ, ເຈົ້າອະທິການວັດທີ່ໄດ້ສົມທົບກັບປະຊາຊົນສ້ອມແປງ ສາມາດນຳໃຊ້ໄດ້ໄລຍະໜຶ່ງເທົ່ານັ້ນ ເພື່ອເຮັດໃຫ້ການສັນຈອນໄປມາສະດວກຂຶ້ນກວ່າເກົ່າ. ອົງການປົກຄອງບ້ານ, ຄະນະສົງ ແລະ ປະຊາຊົນ ຈຶ່ງໄດ້ເຫັນດີເປັນເອກະພາບກໍ່ສ້າງທາງເບຕົງເສີມເຫຼັກ ໂດຍໄດ້ຮັບການຊີ້ນຳຈາກຄະນະນຳຂອງເມືອງ ແລະ ຫ້ອງການກ່ຽວຂ້ອງ ສົມທົບຄິດໄລ່ແຜນງົບປະມານນຳໃຊ້, ມາດຕະຖານການກໍ່ສ້າງ, ເຊິ່ງມີລວງຍາວທັງໝົດ 1,300 ກວ່າແມັດ, ຈຳນວນສອງເສັ້ນ, ເສັ້ນທາງທີ 1 ແຕ່ແຍກເສັ້ນທາງເລກທີ 20 ຊາວໜຸ່ມແຂວງ ຫາວັດນາເລັກ, ເສັ້ນທາງທີ 2 ແຕ່ແຍກທາງເລກທີ 20 ຫາຄ້ອຍສື່ສານ, ມູນຄ່າເບື້ອງຕົ້ນ 1 ຕື້ກວ່າກີບ. ໃນນີ້ຄວາມຕ້ອງການນຳໃຊ້ຊີມັງ 300 ກວ່າໂຕນ, ຫີນ 1,000 ແມັດກ້ອນ, ຊາຍ 500 ແມັດກ້ອນ ແລະ ເຫຼັກເສີມເບຕົງ 57 ກໍ່. ຄາດຄະເນການກໍ່ສ້າງໃຫ້ສຳເລັດໄລຍະ 2 ປີ. ໄລຍະທີ 1 ໄດ້ເລີ່ມລົງມືກໍ່ສ້າງແຕ່ຈຸດເປ່ເພສາມຈຸດ, ລວງຍາວປະມານ 100 ກວ່າແມັດ, ລວງກວ້າງ 6 ແມັດ, ໜາ 15 ຫາ 20 ຊັງຕີແມັດ. ສຳລັບທຶນຮອນແມ່ນໄດ້ຈາກປັດໄຈສັດທາຈາກງານບຸນຕ່າງໆ. ນອກນັ້ນ, ຍັງໄດ້ຮຽກຮ້ອງມາຍັງທຸກພາກສ່ວນຂອງສັງຄົມ ຈົ່ງໄດ້ປະກອບສ່ວນທຶນຮອນດ້ານຕ່າງໆ ຈາກບັນດາຜູ້ປະກອບການ, ນັກທຸລະກິດ, ອົງການຈັດຕັ້ງຕ່າງໆ ໃຫ້ການອຸປະຖຳ ແລະ ສະໜັບສະໜູນຕາມເງື່ອນໄຂທ່າແຮງ ເພື່ອການພັດທະນາພື້ນຖານໂຄງລ່າງໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ພິທີໄດ້ຈັດຂຶ້ນໃນວັນທີ 29 ພະຈິກ 2025 ຢູ່ທີ່ຈຸດກໍ່ສ້າງເສັ້ນທາງເບຕົງເສີມເຫຼັກ ບ້ານນາເລັກ ເມືອງສາລະວັນ ໂດຍການເຂົ້າຮ່ວມຂອງທ່ານນາງ ບຸນທະວີ ລວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດວຽກພັກພະນັກງານ, ທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ສະໄໝ ໂພທິສານ ຄະນະປະຈຳພັກແຂວງ, ເລຂາພັກເມືອງສາລະວັນ, ພະອາຈານ ຕວນ ລຸນນະວົງສາ ປະທານອົງການພຸດທະສາສະໜາສຳພັນເມືອງສາລະວັນ, ພ້ອມດ້ວຍພະເຖລານຸເຖລະ, ການນຳຂອງແຂວງ, ເມືອງສາລະວັນ, ອຳນາດການປົກຄອງບ້ານ, ພ້ອມດ້ວຍປະຊາຊົນພາຍໃນບ້ານ ແລະ ພາກສ່ວນໃຫ້ການອຸປະຖຳເຂົ້າຮ່ວມ. ເພື່ອເປັນການປະກອບສ່ວນຊ່ວຍເຫຼືອ, ແບ່ງເບົາ, ບັນເທົາທຸກ ແລະ ຊຸກຍູ້ທາງດ້ານຈິດໃຈໃຫ້ກັບປະຊາຊົນຄອບຄົວທີ່ທຸກຍາກຂາດເຂີນ ໃນໄລຍະລະດູໜາວ ໃຫ້ກັບສາມຕົວເມືອງຂອງແຂວງສາລະວັນ ຄືເມືອງຕຸ້ມລານ, ຕາໂອ້ຍ ແລະ ເມືອງສະໝວຍ. ມາໃນຕອນບ່າຍຂອງວັນທີ 1 ທັນວາ 2025 ນີ້, ທ່ານນາງ ວົງຈັນ ພັນທະວົງ ຜູ້ອຳນວຍການຂອງມູນນິທິຮຸ່ງກິນນຳ ປະຈຳແຂວງສາລະວັນ ໄດ້ນຳເອົາເຄື່ອງຊ່ວຍເຫຼືອປະເພດໂສ້ງຢີນຂາຍາວ ຈຳນວນ 450 ໂຕ, ມູນຄ່າ 225 ລ້ານກີບ, ເຊິ່ງໄດ້ຮັບຈາກບໍລິສັດໂລນຽວ ແລະ ມູນນິທິຮຸ່ງກິນນຳ ປະຈຳແຂວງ ໄປມອບໃຫ້ສະພາປະຊາຊົນແຂວງສາລະວັນ ເພື່ອໃຫ້ສະພາປະຊາຊົນແຂວງໄດ້ນຳເອົາເຄື່ອງຈຳນວນດັ່ງກ່າວ ໄປມອບຕໍ່ໃຫ້ກັບປະຊາຊົນທີ່ທຸກຍາກຢູ່ເຂດຫ່າງໄກສອກຫຼີກ. ໃຫ້ກຽດຮັບເຄື່ອງຈຳນວນດັ່ງກ່າວນີ້ຂອງທ່ານ ສີເຮັງ ຫອມສົມບັດ ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 14, ປະທານສະພາປະຊາຊົນແຂວງສາລະວັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງພາຍໃນແຂວງ ແລະ ເມືອງສາລະວັນເຂົ້າຮ່ວມເປັນສັກຂີພິຍານ. ທ່ານນາງ ວົງຈັນ ພັນທະວົງ ຜູ້ອຳນວຍການຂອງມູນນິທິຮຸ່ງກິນນຳ ປະຈຳແຂວງສາລະວັນ ໄດ້ສະເໜີໃຫ້ຮູ້ກ່ຽວກັບຈຸດປະສົງ ແລະ ກ່າວມອບເຄື່ອງຈຳນວນດັ່ງກ່າວ ໂດຍປະຕິບັດຕາມດຳລັດຂອງມູນນິທິຮຸ່ງກິນນຳ ກໍຄືການປະຕິບັດສິດ ແລະ ໜ້າທີ່ໃນການເຄື່ອນໄຫວວຽກງານຂອງມູນນິທິຢູ່ພາຍໃນແຂວງສາລະວັນ, ເຊິ່ງໃນຕໍ່ໜ້າ ມູນນິທິຮຸ່ງກິນນຳ ປະຈຳແຂວງ ຍັງຈະໄດ້ມີແຜນການກະກຽມເຊັນ MOU ໃນການເຄື່ອນໄຫວ ກໍຄືໃຫ້ການຊ່ວຍເຫຼືອແຂວງສາລະວັນໃນໄລຍະ 5 ປີ. ມື້ນີ້ກະເປັນ ປັນມື້ນິມິດໝາຍທີ່ດີ. ຂ້າພະເຈົ້າກໍເປັນຄັ້ງທຳອິດ ໃນນາມຕາງໜ້າຜູ້ອຳນວຍການມູນນິທິຮຸ່ງກິນນ້ຳປະຈຳແຂວງສາລະວັນເນາະ ໄດ້ມີສ່ວນ ເປັນສ່ວນຮ່ວມໜຶ່ງກັບໂຄງການຕ້ານໄພໜາວ. ປີນີ້ກະເປັນປີທຳອິດ ອາດຈະດ້ວຍໄລຍະເວລາກະຂ້ອນຂ້າງສັ້ນແດ່ ກະເລີຍວ່າການເອົາເຄື່ອງມາມອບຕ້ານໄພໜາວນີ້ກະຍັງເປັນຈຳນວນຈຳກັດຢູ່ ອາດຈະຍັງບໍ່ໄດ້ເຕັມທີ່ເທື່ອ ແຕ່ວ່າໂອກາດໜ້າເນາະ ຖ້າວ່າມີໂຄງການໂຕນີ້ກະຊິພະຍາຍາມສຸດຄວາມສາມາດທີ່ຈະນຳເຄື່ອງອຸປະກອນຕ້ານໄພໜາວ ຫຼືວ່າດຶງທຶນຮອນກ້ອນຊັບ ເພື່ອມາຊ່ອຍເບື້ອງສາມເມືອງພູດອຍຂອງແຂວງສາລະວັນເຮົາຫັ້ນ. ໃນໂອກາດດັ່ງກ່າວ, ທ່ານ ສີເຮັງ ຫອມສົມບັດ ປະທານສະພາປະຊາຊົນແຂວງສາລະວັນ ຕາງໜ້າໃຫ້ປະຊາຊົນ ແລະ ຄອບຄົວທຸກຍາກ ໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ພາກສ່ວນບໍລິສັດ ແລະ ມູນນິທິຮຸ່ງກິນນ້ຳປະຈຳແຂວງ ທີ່ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້ ກໍຄືໃນຄັ້ງທີ່ຜ່ານມາ, ເຊິ່ງໄດ້ສະແດງໃຫ້ເຫັນເຖິງການປະກອບສ່ວນ, ຄວາມເປັນຫ່ວງເປັນໃຍ, ຄວາມຮັກແພງ, ຄວາມມີນ້ຳໃຈ, ໂອບເອື້ອອາລີ, ເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ, ເຫັນໄດ້ຄວາມຫຍຸ້ງຍາກລຳບາກຂອງພີ່ນ້ອງປະຊາຊົນລາວບັນດາເຜົ່າຊາວແຂວງສາລະວັນ. ທ່ານປະທານສະພາປະຊາຊົນແຂວງຍັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງຈຳນວນດັ່ງກ່າວນີ້ໄປແຈກຢາຍ ແລະ ມອບໃຫ້ປະຊາຊົນຢູ່ເຂດຫ່າງໄກສອກຫຼີກໃຫ້ທົ່ວເຖິງ ແລະ ຫວັງວ່າໃນໂອກາດໜ້າ ທາງແຂວງສາລະວັນຍັງຄົງຈະໄດ້ຮັບການຊ່ວຍເຫຼືອຈາກທາງບໍລິສັດ ແລະ ມູນນິທິຮຸ່ງກິນນ້ຳປະຈຳແຂວງຕື່ມອີກ. ແມ່ຍິງຖືພາ ແລະ ແມ່ຍິງທີ່ພວມກຳລັງລ້ຽງລູກນ້ອຍຢູ່ໃນ 10 ບ້ານຂອງເມືອງສະໜາມໄຊ ແຂວງອັດຕະປື ໄດ້ຮັບເງິນທີ່ຊ່ວຍເຫຼືອເພື່ອປູກພືດຜັກສວນຄົວ ແລະ ລ້ຽງສັດນ້ອຍ ລວມມູນຄ່າ 1 ຕື້ 275 ລ້ານກີບ. ພາຍໃຕ້ໂຄງການກະສິກຳເພື່ອໂພຊະນາການໄລຍະທີ 2 ສຳລັບແມ່ຍິງຖືພາ ແລະ ພວມກຳລັງລ້ຽງລູກນ້ອຍໃນ 10 ບ້ານ. ເປົ້າໝາຍທີ່ໄດ້ຮັບເງິນດັ່ງກ່າວປະກອບມີ ບ້ານໜອງມ່ວງມີ 39 ຄົນ, ບ້ານມັດກາມີ 42 ຄົນ, ບ້ານພອນມະນີມີ 47 ຄົນ, ບ້ານແບ່ງວິໄລ 58 ຄົນ, ບ້ານກະແຊະ 50 ຄົນ, ບ້ານຈັນຕໍ 45 ຄົນ, ບ້ານດອນ 58 ຄົນ, ບ້ານປາກບໍ່ 77 ຄົນ, ບ້ານໜອງແຂ້ 31 ຄົນ ແລະ ບ້ານໂພນສະອາດມີ 63 ຄົນ, ເຊິ່ງຈະໄດ້ຮັບເງິນຈຳນວນ 2 ລ້ານ 5 ແສນກີບຕໍ່ຄົນ. ພິທີມອບຮັບເງິນຊ່ວຍເຫຼືອໄດ້ຈັດຂຶ້ນໃນວັນທີ 3 ທັນວາ 2025 ທີ່ຫ້ອງປະຊຸມຫ້ອງກະສິກຳ ແລະ ສິ່ງແວດລ້ອມເມືອງສະໜາມໄຊ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສັນຕິໄຊ ສີລືໄຊ ປະທານຄະນະກຳມະການປົກຄອງເມືອງສະໜາມໄຊ, ມີທ່ານ ຈັກບັນດິດ ຈັນທະລັງສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ມີອຳນາດການປົກຄອງບ້ານ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັກບັນດິດ ຈັນທະລັງສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຕາງໜ້າໂຄງການກະສິກຳເພື່ອໂພຊະນາການໄລຍະທີ 2 ກ່າວມີຄຳເຫັນວ່າ ການມອບເງິນທຶນຊ່ວຍເຫຼືອໃຫ້ແມ່ຍິງຖືພາ ແລະ ແມ່ຍິງທີ່ກຳລັງລ້ຽງລູກນ້ອຍໃນ 10 ບ້ານຂອງເມືອງສະໜາມໄຊເທື່ອນີ້ ເປັນອີກໜຶ່ງນະໂຍບາຍທີ່ພາກລັດມີຕໍ່ປະຊາຊົນ ເພື່ອສົ່ງເສີມການປູກການລ້ຽງໃຫ້ປະຊາຊົນໄດ້ມີອາຫານກິນທີ່ມີໂພຊະນາການ, ໂດຍສະເພາະແມ່ນແມ່ມານ, ແມ່ລູກອ່ອນ ແລະ ແມ່ຍິງທີ່ພວມກຳລັງໃຫ້ນົມລູກ. ເຊິ່ງເປົ້າໝາຍເງິນຈຳນວນດັ່ງກ່າວແມ່ນໃຫ້ນຳໃຊ້ເຂົ້າໃນການປູກຝັງ ແລະ ລ້ຽງສັດນ້ອຍ ເພື່ອນຳໄປບໍລິໂພກພາຍໃນຄອບຄົວ, ເຮັດໃຫ້ຄອບຄົວມີສຸຂະພາບທີ່ດີ ແລະ ກ້າວໄປສູ່ການປູກການລ້ຽງໃຫ້ໄດ້ຫຼາຍ ກາຍເປັນສິນຄ້າ ເພື່ອສ້າງເສດຖະກິດຄອບຄົວມີລາຍຮັບ, ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໂອກາດດັ່ງກ່າວ, ທ່ານ ສັນຕິໄຊ ສີລືໄຊ ປະທານຄະນະກຳມະການປົກຄອງເມືອງສະໜາມໄຊ ໄດ້ກ່າວຄຳສະແດງຂອບໃຈທີ່ໂຄງການໄດ້ຊ່ວຍເຫຼືອ ແລະ ມີສ່ວນຮ່ວມໃນການຊຸກຍູ້ສົ່ງເສີມປະຊາຊົນປູກພືດຜັກສວນຄົວ, ພ້ອມທັງໄດ້ຝຶກອົບຮົມເຕັກນິກການປູກການລ້ຽງໃຫ້ປະຊາຊົນ. ໃນນາມຕາງໜ້າການນຳຂອງເມືອງ ຂໍໃຫ້ຄຳສັນຍາວ່າ ຈະນຳເງິນຈຳນວນດັ່ງກ່າວໄປມອບຕໍ່ໃຫ້ປະຊາຊົນໄດ້ຄົບຕາມເປົ້າໝາຍ. ງານບຸນຊ່ວງເຮືອປະຈຳປີ 2025 ຢູ່ເມືອງສະໜາມໄຊ ແຂວງອັດຕະປື ໄດ້ຈັດຂຶ້ນຢ່າງຄຶກຄື້ນ, ມ່ວນຊື່ນ ແລະ ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງທ້ອງຖິ່ນ. ເຊິ່ງງານດັ່ງກ່າວໄດ້ຈັດຂຶ້ນ ແລະ ສຳເລັດລົງໃນວັນທີ 29 ພະຈິກ 2025 ທີ່ສາຍນ້ຳເຊກອງ ບ້ານມິດສຳພັນ ໂດຍມີການນຳຂອງແຂວງເມືອງ ຕະຫຼອດຮອດບັນດາມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ທ່ານພັນໂທ ຄຳພູໄຊ ໄຊຍະເສນາ ເລຂາຄະນະບໍລິຫານງານພັກເມືອງສະໜາມໄຊ ໄດ້ກ່າວເປີດພິທີວ່າ ການຈັດງານແຂ່ງຂັນກິລາເຮືອຊ່ວງປະຈຳປີຂອງຊາວເມືອງສະໜາມໄຊຄັ້ງນີ້ ແມ່ນເປັນກິດຈະກຳໜຶ່ງທີ່ເປັນເອກະລັກຂອງຊາດ ຂອງທ້ອງຖິ່ນ, ເຊິ່ງກິດຈະກຳນີ້ແມ່ນສ່ອງແສງໃຫ້ເຫັນເຖິງພື້ນຖານສົ່ງເສີມ ແລະ ອະນຸລັກວັດທະນະທຳ ແລະ ອາລິຍະທຳ ຮີດຄອງປະເພນີຂອງຄົນລາວມາແຕ່ດຶກດຳບັນ. ເວົ້າລວມວ່າສະເພາະແມ່ນຊາວເມືອງສະໜາມໄຊໄດ້ຖືເອົາທ້າຍເດືອນພະຈິກຂອງທຸກໆປີ ເປັນການແຂ່ງຂັນຊ່ວງເຮືອປະເພນີ ເພື່ອເປັນການຮັກສາຂະໜົບທຳນຽມອັນດີງາມຂອງຊາດ ກໍຄືຂອງທ້ອງຖິ່ນ. ອີກຢ່າງໜຶ່ງເປັນການອະນຸລັກ ແລະ ປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າພູມປັນຍາວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ ແລະ ເພື່ອເປັນການເສີມສ້າງຄວາມສາມັກຄີ ແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງບ້ານຕໍ່ບ້ານ ເມືອງຕໍ່ເມືອງ ເພື່ອສົ່ງເສີມບຸນປະເພນີຂັ້ນທ້ອງຖິ່ນໃຫ້ມີຄວາມເບີກບານມ່ວນຊື່ນ, ທັງເປັນການຕ້ອນຮັບ ແລະ ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ງານແຂ່ງຂັນກິລາເຮືອຊ່ວງປະເພນີປະຈຳປີ 2025 ທີ່ເມືອງສະໜາມໄຊປີນີ້ ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 22 ເຫຼັ້ມ, ເຊິ່ງໄດ້ແບ່ງອອກເປັນສາມປະເພດຄື ເຮືອປະເພດ 22 ສີພາຍມີສາມເຫຼັ້ມ, ເຮືອປະເພດ 12 ສີພາຍມີເກົ້າເຫຼັ້ມ, ເຮືອປະເພດ 8 ສີພາຍມີ 10 ເຫຼັ້ມ. ຜົນການແຂ່ງຂັນເຮືອປະເພດ 22 ສີພາຍຊະນະເລີດໄດ້ແກ່ເຮືອບ້ານຫາດຍາວ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນລາງວັນ 15 ລ້ານກີບ. ຮອງຊະນະເລີດໄດ້ແກ່ເຮືອບ້ານຫີນລາດ ໄດ້ຮັບເງິນລາງວັນ 11 ລ້ານກີບ. ອັນດັບທີສາມໄດ້ແກ່ເຮືອຄຸ້ມຫີນສົມບັດ ໄດ້ຮັບເງິນລາງວັນ 9 ລ້ານກີບ. ເຮືອຊ່ວງປະເພດ 12 ສີພາຍຊະນະເລີດໄດ້ແກ່ເຮືອບ້ານຄັນໝາກນາວ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 11 ລ້ານກີບ. ຮອງຊະນະເລີດໄດ້ແກ່ເຮືອທັອບ 99 ໄດ້ຮັບເງິນລາງວັນ 9 ລ້ານກີບ. ອັນດັບທີສາມໄດ້ແກ່ເຮືອເມືອງສະໜາມໄຊ ໄດ້ຮັບເງິນລາງວັນ 7 ລ້ານກີບ. ເຮືອຊ່ວງປະເພດ 8 ສີພາຍຊະນະເລີດໄດ້ແກ່ເຮືອສານປະຊາຊົນເຂດ 2 ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 8 ລ້ານກີບ. ຮອງຊະນະເລີດໄດ້ແກ່ເຮືອບ້ານຕາເຫງົາ ໄດ້ຮັບເງິນລາງວັນ 6 ລ້ານກີບ ແລະ ອັນດັບທີສາມ ເຮືອບ້ານມິດສຳພັນ ໄດ້ຮັບເງິນລາງວັນ 4 ລ້ານກີບ. ເຮືອສີໄຄ ຫົງແມ່ຍ່າ ເຮືອທັບຫາ ຊື່ສຽງມາແຮງ ເຮືອຖິ່ນໂຕງ ສີພາຍເຂັ້ມແຂງ ກູແຊງມຶງແຊງ ແຂ່ງກັນສູ້ຫຼັກໄຊ. ພິທີຕ້ອນຮັບທັບນັກກິລາຂອງແຂວງອັດຕະປືທີ່ສຳເລັດການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນຢ່າງສົມກຽດໃນວັນທີ 27 ພະຈິກ 2025 ໂດຍໃຫ້ກຽດອອກຕ້ອນຮັບ ແລະ ນຳພາແຫ່ຂະບວນທັບນັກກິລາເຂົ້າສູ່ຕົວເມືອງຂອງທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງອັດຕະປື ພ້ອມດ້ວຍຄູຝຶກ, ທັບນັກກິລາ ແລະ ມວນຊົນເຂົ້າຮ່ວມໃຫ້ການຕ້ອນຮັບຢ່າງສົມກຽດ. ເຊິ່ງພິທີໄດ້ເລີ່ມຕົ້ນແຫ່ຂະບວນຈາກບ້ານທ່າຫີນ ກ້າວເຂົ້າສູ່ຫໍຫຼັກເມືອງຂອງແຂວງ ແລະ ແຫ່ຂະບວນໄປຕາມຈຸດເສັ້ນທາງໃນເທດສະບານແຂວງ. ຈາກນັ້ນໄດ້ນຳທັບນັກກິລາເຂົ້າສູ່ພະແນກສຶກສາທິການ ແລະ ກິລາແຂວງ ໂດຍການຕ້ອນຮັບຂອງທ່ານ ສຸລິວົງ ອະໄພວົງ ຄະນະປະຈຳພັກແຂວງ, ວ່າການຫົວໜ້າພະແນກການເງິນແຂວງ ພ້ອມດ້ວຍຄະນະໃຫ້ການຕ້ອນຮັບ. ໂອກາດດັ່ງກ່າວ, ທ່ານ ພົງສະຫວັນ ຄຳສົງກາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ລາຍງານຜົນສຳເລັດການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍທ່ານໄດ້ໃຫ້ຮູ້ວ່າ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເກມ 2025 ໄດ້ປິດລົງຢ່າງເປັນທາງການໃນວັນທີ 25 ພະຈິກ ເຊິ່ງມີການແຂ່ງຂັນກິລາທັງໝົດ 33 ປະເພດກິລາ ໂດຍມີການຊິງໄຊທັງໝົດ 1,563 ຫຼຽນ ຄື 432 ຫຼຽນຄຳ, 432 ຫຼຽນເງິນ ແລະ 699 ຫຼຽນທອງ. ໃນນັ້ນ, ແຂວງອັດຕະປືໄດ້ສົ່ງເຂົ້າຮ່ວມແຂ່ງຂັນ 16 ປະເພດກິລາ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 342 ຄົນ, ຍິງ 87 ຄົນ. ຜ່ານການແຂ່ງຂັນ ແຂວງອັດຕະປືສ້າງຜົນງານໂດດເດັ່ນ, ຍາດໄດ້ເຈັດຫຼຽນຄຳ, 10 ຫຼຽນເງິນ ແລະ 19 ຫຼຽນທອງແດງ, ລວມ 36 ຫຼຽນ, ຈັດຢູ່ໃນອັນດັບທີ 11 ຂອງການສະຫຼຸບຕາຕະລາງຫຼຽນລາງວັນຈາກ 21 ພາກສ່ວນທີ່ເຂົ້າຮ່ວມແຂ່ງຂັນ. ໃນນັ້ນ ເຈັດຫຼຽນຄຳທີ່ນັກກິລາແຂວງອັດຕະປືຍາດມາໄດ້ຄື ກິລາໜ້າເກັກສາມຫຼຽນ, ໝາກແລ້ສອງຫຼຽນ, ໝາກເສິກໜຶ່ງຫຼຽນ ແລະ ໄດ້ຈາກມວຍຢູໂດໜຶ່ງຫຼຽນ. ສ່ວນ 10 ຫຼຽນເງິນໄດ້ຈາກກິລາໜ້າເກັກສອງຫຼຽນ, ໝາກເສິກສອງຫຼຽນ, ມວຍຢູໂດໜຶ່ງຫຼຽນ, ດອກປີກໄກ່ໜຶ່ງຫຼຽນ, ກອບໜຶ່ງຫຼຽນ, ບານບ່ວງໜຶ່ງຫຼຽນ, ບານສົ່ງຫາດຊາຍໜຶ່ງຫຼຽນ ແລະ ໄດ້ຈາກເປຕັງໜຶ່ງຫຼຽນ. ສ່ວນ 19 ຫຼຽນທອງແດງໄດ້ຈາກກິລາດອກປີກໄກ່ສີ່ຫຼຽນ, ດຶງເຊືອກສີ່ຫຼຽນ, ລົດຖີບສອງຫຼຽນ, ຊ່ວງເຮືອສອງຫຼຽນ, ມວຍຢູໂດສອງຫຼຽນ, ໜ້າເກັກໜຶ່ງຫຼຽນ, ໝາກແລ້ໜຶ່ງຫຼຽນ, ກອບໜຶ່ງຫຼຽນ, ບານບ່ວງໜຶ່ງຫຼຽນ ແລະ ໄລລານໜຶ່ງຫຼຽນ. ສຳລັບກິລາທີ່ບໍ່ໄດ້ຮັບຫຼຽນໄຊໃນຄັ້ງນີ້ ມີກິລາບານເຕະ ແລະ ກະຕໍ້. ວັນທີ 26 ພະຈິກ 2025 ທ່ານ ວະນິດາ ຫອມສົມບັດ ປະທານບໍລິສັດຫອມສົມບັດກໍ່ສ້າງຂົວທາງແຂວງອັດຕະປື ໄດ້ໃຫ້ສຳພາດຕໍ່ສື່ມວນຊົນຂອງແຂວງ ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ເຊິ່ງທ່ານໄດ້ໃຫ້ທັດສະນະວ່າ ວັນຊາດທີ 2 ທັນວາ 1975 ເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊາດລາວເຮົາ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ ແລະ ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ. ເຊິ່ງຕະຫຼອດໄລຍະຫຼາຍປີທີ່ຜ່ານມາ, ເຫັນໄດ້ປະເທດຊາດຂອງເຮົາແມ່ນມີການພັດທະນາ, ມີຄວາມຈະເລີນຮຸ່ງເຮືອງ, ອັນເຫັນໄດ້ປະຈັກຕາດ້ານພື້ນຖານໂຄງລ່າງ, ຖະໜົນຫົນທາງແຕ່ເໜືອຮອດໃຕ້, ແຕ່ຕົວເມືອງຫາຊົນນະບົດ ແມ່ນສັນຈອນໄປມາໄດ້ສະດວກສະບາຍ, ລະບົບໄຟຟ້າ, ນ້ຳປະປາ, ລວມທັງເຄືອຂ່າຍໂທລະຄົມມະນາຄົມ ກໍເຫັນວ່າໄດ້ຮັບການຂະຫຍາຍຕົວ, ໃຫ້ປະຊາຊົນໄດ້ຊົມໃຊ້ມີຄວາມສະບາຍຂຶ້ນ. ປະຊາຊົນບັນດາເຜົ່າທຸກຊັ້ນຄົນໄດ້ເຂົ້າເຖິງການສຶກສາ ແລະ ສາທາລະນະສຸກ. ພ້ອມນັ້ນ, ອັນທີ່ພົ້ນເດັ່ນ, ພວກເຮົາເຫັນໄດ້ວ່າປະເທດຊາດແມ່ນມີຄວາມສະຫງົບດີ, ປະຊາຊົນບັນດາເຜົ່າສະດວກສະບາຍໃນການທຳມາຫາກິນ. ອັນນີ້ມັນໄດ້ສະແດງໃຫ້ເຫັນວ່າພັກລັດເຮົາຍາມໃດກໍເອົາໃຈໃສ່ຕໍ່ການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນ ແລະ ສີວິໄລ. ວັນຊາດທີ 2 ທັນວາເນາະ 1975 ເນາະ ເປັນວັນທີ່ວ່າມີຄວາມໝາຍຄວາມສຳຄັນຂອງຊາດລາວເຮົາ ແລ້ວກໍເປັນວັນທີ່ວ່າໄດ້ຮັບໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ ແລ້ວກໍແມ່ນເປັນວັນປະຊາຊົນລາວບັນດາເຜົ່າເນາະ ທີ່ວ່າໄດ້ມີອິດສະຫຼະພາບ ແລະ ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ເຊິ່ງຕະຫຼອດໄລຍະຫຼາຍປີທີ່ວ່າຜ່ານມາເນາະ ອັນນັ້ນນະ ເຫັນໄດ້ວ່າປະເທດຊາດບ້ານເມືອງຂອງພວກເຮົາແມ່ນໄດ້ມີການພັດທະນາ ມີການຈະເລີນຮຸ່ງເຮືອງ ເຫັນໄດ້ປະຈັກຕາວ່າຕະຫຼອດແຕ່ເໜືອຮອດໃຕ້ ບໍ່ວ່າຈະເປັນທາງດ້ານການສື່ສານ, ດ້ານຖະໜົນຫົນທາງ ຫຼືວ່າລະບົບໄຟຟ້າ, ນ້ຳປະປາຕ່າງໆເນາະ ເຫັນໄດ້ວ່າໄດ້ຮັບການຂະຫຍາຍໂຕ ພັດທະນາຂຶ້ນໄປເລື້ອຍໆ. ເນື່ອງໃນໂອກາດເນາະ ວັນຊາດທີ 2 ທັນວານີ້ ທີ່ຈະມາຮອດມາເຖິງນີ້ເນາະ ຄົບຮອບ 50 ປີ, ຂ້າພະເຈົ້າໃນນາມປະຊາຊົນຜູ້ໜຶ່ງ ຂໍອວຍພອນໄຊນາຍ ແລະ ພົນທະຫານ, ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບແຂງແຮງ ແລ້ວກະສືບຕໍ່ພັດທະນາປະເທດຊາດຂອງພວກເຮົາໃຫ້ມີການພັດທະນາຂຶ້ນຢ່າງຕໍ່ເນື່ອງ. ພ້ອມກັນ ແລ້ວກະພ້ອມກັນສະເຫຼີມສະຫຼອງວັນຊາດທີ 2 ທັນວານີ້ ໃຫ້ມີຂະບວນການຟົດຟື້ນ. ທ່ານ ວະນິດາ ຫອມສົມບັດ ປະທານບໍລິສັດຫອມສົມບັດກໍ່ສ້າງຂົວທາງ ໄດ້ກ່າວຕື່ມວ່າ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີໃນປີນີ້, ໃນນາມປະຊາຊົນຜູ້ໜຶ່ງ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ນຳພາຊີ້ນຳການສ້າງສາ ແລະ ພັດທະນາປະເທດຊາດ ກ້າວສູ່ຄວາມຈະເລີນ ແລະ ສີວິໄລ.